ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ແລະກະທີ່ຢູ່ຕ່າງປະເທດ ແລະກະສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທອີກພ້ອມເດີ. ມື້ນີ້ບ່າວສົມຫວັງມີໂອກາດເນາະ ກະຄືວ່າບ່າວສົມຫວັງໄດ້ມໍເຕີໄຊແລ້ວ ກະຊິພາພີ່ພານ້ອງໄປຫາເລາະເອົາບັນຍາກາດໃນເຂດຊົນນະບົດບ້ານນອກບ້ານນາເຮົາເນາະ. ມື້ນີ້ບ່າວສົມຫວັງກະຢູ່ບ້ານນາຄຳພັນ ເມືອງໄຊບົວທອງ ແຂວງຄຳມ່ວນເນາະ. ດຽວບ່າວສົມຫວັງຊິພາຊົມບັນຍາກາດວິຖີຊີວິດຊົນນະບົດເນາະ. ເປັນຈັ່ງໃດກະຕິດຕາມ ຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມເພື່ອເປັນກຳລັງໃຈ ແລ້ວກະເພື່ອຊິບໍ່ພາດຄລິບໃໝ່ໆທາງຊ່ອງຂອງເຮົາເນາະ. ເຮົາໄປເບິ່ງໄປຊົມກັນເລີຍທຸກຄົນ. ເຮົາໄປກັນເລີຍ. ຂີ່ມໍເຕີໄຊໄປເນາະ. ກະມື້ຄືນນີ້ຝົນຕົກແຮງພໍ່ແມ່ພີ່ນ້ອງ ກະເຂົາໄດ້ອຶ່ງຫຼາຍນະ. ບ່າວສົມຫວັງກະບາງເທື່ອກະຊິໄດ້ໄປຈັບອຶ່ງໄດ໋ມື້ນີ້ນະ. ບ້ານນາຄຳພັນ. ອັນນີ້ກະຄືໂຮງຮຽນເນາະ ໂຮງຮຽນ. ບັນຍາກາດກະສະຫງົບດີທຸກຄົນ ບັນຍາກາດມີຄວາມສະຫງົບ. ບ້ານນາຄຳພັນ ເມືອງໄຊບົວທອງ. ໄປ ເຮືອນໃໝ່ເຂົາເນາະ. ຍັງຕາກມັນຢູ່ເດ້. ໂອ້ ຍັງມີເຮືອນຜາແມ່ເຮຢູ່ພໍ່ແມ່ພີ່ນ້ອງ ເຮືອນຜາແມ່ເຮ. ໂອ້ ຍັງເຫັນຜູ້ສາວ ມີຜູ້ສາວ ເລາະເບິ່ງບັນຍາກາດ. ບ້ານນາຄຳພັນນະ. ເຮັດຫຍັງເດ? ຕັກຝຸ່ນ ຕັກຝຸ່ນໃສ່ນາ ໃສ່ກາ ຕັກຝຸ່ນໃສ່ກາ. ບາງຄົນກະຊິບໍ່ຢູ່ເຮືອນນະ ເພາະວ່າເຂົາເຈົ້າໄປໄຮ່ໄປນາ. ອາກາດໂຄດດີເລີຍ. ບ້ານນີ້ເປັນ ສະຫງົບດີພໍ່ແມ່ພີ່ນ້ອງ. ຍາມໄຮ່ຍາມນາເຮົາຊິບໍ່ມີຄົນໃດ ບໍ່ມີຄົນເລີຍ. ບໍ່ມີຄົນ ຄົນໄປໄຮ່ໄປນາໄປແລ້ວ. ບໍ່ເຫັນໃຜຢູ່ເຮືອນ ເຫັນຄົນສອງສາມຄົນຢູ່ໃນບ້ານ ເພາະວ່າຮອດລະດູການຍາມຕົກກາເນາະ. ນີ້ກໍຄືວັດ ວັດບ້ານນາຄຳພັນ. ຍາມໄຮ່ຍາມນາ ຄົນກໍຊິໄປໄຮ່ໄປສວນ ສັກກາສັກບຸ້ງເນາະ ພໍ່ແມ່ພີ່ນ້ອງ. ເຂົ້າທາງນັ້ນ ອອກມາຊອຍນີ້ ທາງເສັ້ນນີ້ກໍຊິອອກໄປໃສ່ບ້ານໂນນກົກບົກ ແລ້ວກໍເປັນບ້ານ ອອກໄປໃສ່ບ້ານແກ້ງຈອນ ພໍ່ແມ່ພີ່ນ້ອງ ແລ້ວກໍຂ້າມເມືອງອາດສະພອນເນາະ. ຖ້າໄປເສັ້ນນີ້ ເຮົາກໍຊິເຂົ້າເມືອງໄຊບົວທອງ ໄປຜາຫອຍນະ. ດຽວເຮົາຊິໄປເສັ້ນນີ້ ເພາະວ່າເຮົາຊິໄປແກ້ງຈອນເນາະ. ໄປໃສຫຳ? ຮະ? ສັກກາບໍ? ໄປຫຼິ້ນ? ເອີ ໄປຫຼິ້ນ. ຝົນຕົກແຮງ. ບ່າວສົມຫວັງເຫັນຄົນສາມຄົນນະ ເຂົ້າບ້ານນາຄຳພັນ ເພາະວ່າເຂົາເຈົ້າໄປໄຮ່ໄປນາເບິດ ຍາມຝົນ ຍາມຕົກກາເນາະ ຄົນຊິບໍ່ຢູ່ເຮືອນ ກະບໍ່ເຫັນໃຜ. ນີ້ແຫຼະວິຖີຊີວິດຂອງຊົນນະບົດຜູ້ໄທເຮົາ ຍາມຝົນມາກະຊາວໄຮ່ຊາວນາເຮົາກະຕົກກາຕົກບຸ້ງທຸກຄົນ ເຮັດໄຮ່ເຮັດນາ ຍາມນີ້ເປັນຍາມເອົາກາ.